ຫຼັງຈາກທີ່ແກ້ແລ້ວຂໍ້ໜຶ່ງ ເຮົາມາຕໍ່ຂໍ້ສອງເລີຍ. ເພິ່ນວ່າ ເປັນຫຍັງໃນຕອນບ່າຍເງົາຂອງວັດຖຸສິ່ງຂອງຈຶ່ງສັ້ນກວ່າຕອນເຊົ້າ ແລະ ຕອນແລງ? ນັ້ນສະແດງວ່າຕອນວັດຖຸ ຫຼືວ່າຕອນຕາເວັນຂຶ້ນໃນຕອນເຊົ້າ ແລະ ຕອນບ່າຍ ນີ້ເປັນຕອນແລງ. ສົມມຸດວ່ານີ້ເປັນພື້ນດິນ ແລະ ຄົນຈະຢືນຢູ່ຈຸດນີ້. ໃນຍາມເຊົ້າຂອງຕາເວັນ, ຕາເວັນຈະມີແສງເຄື່ອນທີ່ເປັນເສັ້ນຊື່ ກໍຈະເກີດເງົາຢູ່ຈຸດນີ້ເປັນມຸມ ແລະ ໃນຍາມບ່າຍ ແສງຈະກະທົບເປັນເສັ້ນຊື່ ແລ້ວເກີດມີເງົາຢູ່ຈຸດນີ້ ແລະ ເມື່ອຮອດຍາມແລງ ແສງຈະກະທົບເປັນເສັ້ນຊື່ ແລ້ວຈະເກີດມີເງົາຢູ່ຈຸດນີ້. ເຫດຜົນນີ້ກໍຄືເຫດຜົນທີ່ເຮັດໃຫ້ເຮົາສະແດງວ່າ ຮູ້ ແລະ ເຂົ້າໃຈວ່າຕອນເຊົ້າ ແລະ ຕອນແລງມັນຈະມີເງົາຫຼາຍກວ່າ ເພາະວ່າໃນຕອນບ່າຍວັດຖຸ ຫຼືວ່າຕາເວັນຈະຕັ້ງສາກກັບຄົນ ຊັ້ນໃນຕອນບ່າຍຈຶ່ງເຫັນເງົາສັ້ນກວ່າຕອນເຊົ້າ ແລະ ຕອນແລງ. ຜ່ານການອະທິບາຍຂໍ້ສອງຈົບພຽງເທົ່ານີ້.